ນະມັດສະການພໍ່ແມ່ຄູບາອາຈານ ຍາດໂຍມຍາດຕິທຳ ໄລຟ໌ຕິກຕັອກ ຄັ້ງຊຸດນັ້ນກໍໄລຟ໌ໜ້ອຍໜຶ່ງ ອັນນີ້ຄັ້ງທີສອງ. ອໍ ສາທຸ. ເພາະວ່າເຮົາຢູ່ບ້ານເຮົາໄລຟ໌ຕິກຕັອກບໍ່ຄ່ອຍໄດ້ເນາະ. ໂດຍ ສາທຸ. ອັນນີ້ມາເມືອງໄທ ຂ້າມມາ ຊິໄປບຶງໂຂງຫຼົງ. ໂດຍ. ແລ້ວກໍຊິຂ້າມນັ້ນຊິຂຶ້ນພູກະຄວາຍເນາະ. ໂດຍ. ແລ້ວໄປພັກຢູ່ພູກະຄວາຍ ແລ້ວກໍຊິໄປພູເກົ້າຫຼັກ. ຮຽນເຊີນຈະເລີນພອນເດີ ຍາດໂຍມຍາດຕິທຳທີ່ຢູ່ເມືອງໄທ ຕອນນີ້ມາຈັງຫວັດນະຄອນພະນົມເນາະ. ໂດຍ. ອັນນີ້ກໍມາຂໍຄວາມເມດຕາພໍ່ແມ່ຄູບາອາຈານ ເພິ່ນໄດ້ໃຫ້ພັກໃນຫໍເມມແຫ່ງນີ້ ກໍເລີຍມາໄລຟ໌ສົດ. ອັນນີ້ບໍ່ແມ່ນຫຍັງຢ່າງອື່ນຢ່າງໄກ ຢ່າຄິດໄປອື່ນໄປໄກ ເພາະວ່າຢາກເຕືອນສະຕິຍາດໂຍມ. ໂດຍ. ເພາະວ່າຄວາມຕາຍອະ ມັນເປັນຂອງທ່ຽງເນາະ. ແນ່ນອນ. ທຸກສິ່ງທຸກຢ່າງ ຄວາມຕາຍນີ້ເປັນຂອງຈີຣັງ ມັນໃກ້ເຂົ້າມາທຸກທີ. ຖ້າໃຜຂາດສະຕິຄັ້ງໜຶ່ງ ເປັນບ້າ ເປັນບ້າຄັ້ງໜຶ່ງເນາະ. ໂດຍ. ອັນນີ້ຂາດສະຕິຊົ່ວໂມງໜຶ່ງ ເປັນບ້າຊົ່ວໂມງໜຶ່ງ. ອັນນີ້ຈົ່ງມີສະຕິເນາະ. ໂດຍ. ໃຜເຂົ້າມາເບິ່ງແລ້ວກໍສົ່ງສັນຍານວ່າມີສຽງບໍ່ ໃນຕິກຕັອກ ໃນເຟສບຸກເນາະ. ການເຮົາມາຈາລິກທຸດົງນີ້ ມີໄດ້ປະສົບການຫຍັງແດ່ຂ້ານ້ອຍ? ໄດ້ຫຼາຍສິ່ງຫຼາຍຢ່າງ ໂດຍສະເພາະໄດ້ສຽງກະທົບ ໄດ້ຄວາມບໍ່ພໍໃຈ ແລະ ຄວາມພໍໃຈ. ເຊັ່ນວ່າໄດ້ຄວາມບໍ່ພໍໃຈຈາກການທີ່ປະສົບອາລົມ ບາງຄັ້ງ ນັບຕັ້ງແຕ່ການໄປການມາທີ່ວ່າມັນເປັນໃນກຸ່ມກອງໝູ່ຄະນະ ຕົວຢ່າງ ບາງຄັ້ງກໍ ຄືມື້ນີ້ກໍໄດ້ສຽງກະທົບໜ້ອຍໜຶ່ງ ໜ້ອຍໜຶ່ງເນາະ ຈາກຍາດ ເພາະວ່າມັນຕາມຄວາມຄິດຂ້ານ້ອຍ ຂ້ານ້ອຍລະຈິງຈັງໃນເລື່ອງທີ່ຂ້າມຫົນທາງເນາະ. ຍາວ່າຢ່າຈິງຈັງຫຼາຍກັບກົດລະບຽບຈັ່ງຊັ້ນຈັ່ງຊີ້ ປ່ອຍວາງແດ່ນະ ກໍໄດ້ ແມ່ນຄວາມຍາອັນຈິງຈັງຫຼາຍ ມັນກໍທຸກເຈົ້າຂອງເອງເນາະ. ຂອງມັນບໍ່ຈິງເນາະ. ໂດຍ. ເອົາໄປໃຫ້ມັນຈິງ ຄືຂອງມັນບໍ່ມີຫຍັງ. ໂດຍ. ຂອງອະນັດຕາ ຄັນເຮົາມີ ສະແດງວ່າມັນບໍ່ແມ່ນຫັ້ນນະ. ໂດຍ. ທຸກສິ່ງທຸກຢ່າງ ວິປັດສະນາ ຖ້າເຮົາບໍ່ເກີດວິປັດສະນາ ບໍ່ເກີດຈາກການປະຕິບັດ ມັນບໍ່ເກີດປັນຍາເດ້ຂ້ານ້ອຍ. ໂດຍ. ຖ້າເກີດຈາກສຽງກະທົບຫຼາຍໆ ແລ້ວເຮົາອົດທົນ ແລ້ວວິປັດສະນາມັນຈະເກີດ. ໂດຍ. ຖ້າເກີດເຮົາບໍ່ອົດທົນ ເຮົາປ່ອຍອອກໄປເລີຍ ວິປັດສະນາບໍ່ເກີດ. ແມ່ນແລ້ວ. ມັນເກີດຢູ່ ມັນເກີດເປັນຄວາມຈຳ ມັນບໍ່ເກີດອອກຈາກຈິດ. ໂດຍ. ມັນບໍ່ສະຫວ່າງຂ້ານ້ອຍ. ໂດຍ. ຖ້າເກີດອອກຈາກຈິດແລ້ວມັນສະຫວ່າງ. ອັນນີ້ຄືເປັນວິປັດສະນາ ເກີດຈາກການນັກປະຕິບັດເຮົາ. ໂດຍ. ປະຕິບັດ ກໍໄດ້ຮູ້ຊື່ໆ ມັນເປັນພຽງສັກແຕ່ວ່າສຽງ ມັນພຽງສັກແຕ່ວ່າສຽງກໍໄດ້ ບາງຄັ້ງມັນກໍເປັນສັນຍາເດ້ ເປັນສັນຍາວ່າເຮົາຄວນຖິ້ມບໍ່ ຫຼືວ່າຄວນເກັບໄວ້ ແຕ່ເຮົາກໍຮູ້ວ່າມັນເປັນສັນຍາ ສັນຍາກໍປົງໄວ້ຫັ້ນລະ ມັນກໍເລື່ອງຂອງສັນຍາ ກໍໄດ້ບໍ່ເກັບເອົາມາ ບັດເວລາຊິເອົານຳມາໃຊ້ ເຮົາກໍຈັ່ງນຳເອົາມາໃຊ້ທີຫຼັງ ນຳເອົາມາເວົ້າທີຫຼັງ. ກໍສັນຍາເກີດກ່ອນ. ໂດຍ. ປັນຍາມັນຈັ່ງເກີດ. ໂດຍ. ຖ້າສັນຍາບໍ່ເກີດ ປັນຍາມັນກໍບໍ່ເກີດເດ້. ໂດຍ. ແຕ່ວ່າສັນຍານີ້ມັນດີ ມັນເຮັດໃຫ້ເຮົາເກີດປັນຍາເດ້. ແນ່ນອນເດ້ຂ້ານ້ອຍ. ຖ້າເຮົາບໍ່ມີສັນຍາ ປັນຍາມັນກໍບໍ່ມີ. ໂດຍ. ແຕ່ຄັນມີບຸນຕ້ອງມີບາບ ມີບາບກໍຕ້ອງມີບຸນແມ່ນບໍ່? ໂດຍ ໂດຍ. ແຕ່ວ່າຄູບາອາຈານ ພໍ່ແມ່ຄູບາອາຈານເພິ່ນເວົ້າວ່າ ຄັນເວົ້າເລື່ອງແຍກຮູບແຍກນາມບໍ່ໄດ້ ຢ່າມາຄຸຍໂມ້ເລື່ອງພາວະນາເລີຍ ແມ່ນບໍ່? ແມ່ນ ການແຍກຮູບແຍກນາມຄືກັນ. ໂດຍ. ຖ້າເຮົາຍຶດຕິດໃນທາດສີ່ຂັນຫ້ານີ້ ຢ່າສູ່ເວົ້າໄດ້ວ່າແຍກຮູບແຍກນາມໄດ້. ໂດຍ. ຄົນທີ່ແຍກຮູບແຍກນາມໄດ້ ບຸກຄົນນັ້ນຕ້ອງບໍ່ຍຶດຕິດໃນທາດສີ່ຂັນຫ້າ ບໍ່ຍຶດຕິດໃນຮ່າງກາຍ. ໂດຍ. ບໍ່ຍຶດຕິດຈັ່ງໃດ? ຄືເຮົາແຍກ ແຍກຫຍັງ? ແຍກສັນຍາ ແຍກສັງຂານ ແຍກເວທະນາ. ແຍກສັງຂານ ໂດຍ ຄືເຫັນຄວາມມັນປຸງແຕ່ງ ໂດຍ ເຫັນຄວາມຄິດ ໂດຍ ແລະແຍກຄວາມຄິດ ອັນນີ້ຄືຄວາມຄິດ ອັນນີ້ ໂດຍ ຄືຄວາມປຸງແຕ່ງ ໂດຍ ອັນນີ້ໂຕຍຶດ ເຮົາກໍຮູ້ວ່າຜູ້ຍຶດ ຜູ້ໃດຍຶດ ແມ່ນ ຖ້າເຮົາປ່ອຍວາງມັນກໍເບົາ ໂດຍ ມັນຕ້ອງແຍກຮູບ ແຍກນາມ ແຍກເວທະນາ ແຍກສັງຂານ ແຍກວິນຍານ ມັນແຍກມັນເອງເດ້ ແຕ່ເຮົາໄປແຍກມັນບໍ່ໄດ້ເດ້ ແຍກມັນເອງ ເພາະວ່າມັນເກີດຈາກການປະຕິບັດ ເກີດຈາກຄວາມລຳບາກ ເກີດຈາກການທຸກທົນທໍລະມານ ແລະມັນເບື່ອໜ່າຍ ໂດຍ ແລະມັນເຮັດ ສະຕິນີ້ຄືການເກີດຈາກການເຮົານັ່ງສະມາທິ ມັນມີກຳລັງ ສະມະຖະເຮົານີ້ມີກຳລັງ ແລ້ວມັນໄປໝູນໂຕວິປັດສະນານະ ໂດຍ ໝູນ ມັນເຫັນເຂົ້າມາທາງຫູ ທາງຕາ ທາງລີ້ນ ທາງກາຍ ທາງໃຈ ມັນເກີດການພິຈາລະນາ ມັນເບື່ອໜ່າຍ ເບື່ອໜ່າຍໃນຄວາມທຸກ ເບື່ອໜ່າຍໃນຄວາມເກີດ ເບື່ອໜ່າຍໃນຄວາມທີ່ມັນລຳບາກອະ ຂ້ານ້ອຍ ໂດຍ ມັນເບື່ອໜ່າຍແລ້ວມັນຄາຍອອກ ຄາຍອອກ ແລ້ວມັນຊິຕັດອອກ ມັນຊິລ້າງຖິ້ມ ລ້າງຖິ້ມ ລ້າງຖິ້ມ ຄວາມບໍ່ທວນນະ ໂດຍ ວິປັດສະນາລ້າງຖິ້ມ ແລ້ວມັນກໍຫຼຸດໄປ ຫຼຸດໄປ ມັນກໍເບົາຂຶ້ນ ເບົາຂຶ້ນ ຂ້ານ້ອຍ ແມ່ນແລ້ວ ໂຕນີ້ມັນເປັນຂອງອໍໂຕ້ຂອງມັນໄດ໋ ຂ້ານ້ອຍ ມັນເບົາ ມັນເກີດຢູ່ຈິດ ຢູ່ຈິດ ມັນກໍເບົາຢູ່ທີ່ຈິດເອງເນາະ ມັນດັບຢູ່ທີ່ຈິດເອງເນາະ ແມ່ນ ເກີດທີ່ຈິດ ດັບທີ່ຈິດ ໂດຍ ຄວາມທຸກກໍເກີດທີ່ຈິດ ດັບທີ່ຈິດ ບຸນຄືກັນ ເກີດທີ່ຈິດ ດັບທີ່ຈິດ ໂດຍ ເກີດທີ່ການເຈດຕະນາ ໂດຍ ຖ້າເຮົາບໍ່ມີຄວາມເຈດຕະນາປະຕິບັດໃຫ້ມັນຫຼຸດພົ້ນ ແຄ່ເລາະໆແຫຼະໆ ເຈົ້າກໍໄດ້ພຽງເລາະໆແຫຼະໆ ແນ່ນອນເດ້ ຖ້າເກີດຈາກເຮົາລົງມືຈິງ ປະຕິບັດຈິງ ໂດຍ ເອົາຈິງເອົາຈັງ ມັນຊິໄປໃສ? ທຳມັນບໍ່ໄດ້ຢູ່ໄກເດ້ ແນ່ນອນ ມັນຢູ່ໃນຫູດັງ ມັນຢູ່ໃນຫູດັງ ຊິເກີດຢູ່ໃນຫູດັງ ຊິຕາຍກໍໃນຫູດັງ ອານາປານະສະຕິເນາະ ອານາປານະສະຕິ ຊິທຸກ ຊິລຳບາກ ຊິຫຍັງ ຖ້າເຮົາມີສະຕິຮູ້ໂຕ ເຮົາຮູ້ຈັກສະພາວະມັນເກີດຂຶ້ນ ເຮົາຊິບໍ່ທຸກເດ້ ໂດຍ ຖ້າເກີດວ່າເຮົາບໍ່ຮູ້ຈັກ ອັນນີ້ເຂົາເອີ້ນວ່າຄົນບໍ່ມີສະຕິ ໂດຍ ແມ່ນຈ້ະ ໂດຍ ລືມຫຍັງກໍລືມໄດ້ ແຕ່ຢ່າໃຫ້ລືມຕົນເອງເນາະ ຮູ້ຫຍັງບໍ່ໄດ້ກໍຢ່າ ແຕ່ວ່າຂໍໃຫ້ຮູ້ສຶກໂຕ ແມ່ນບໍ່ຂະນ້ອຍ? ຮູ້ສຶກໂຕ ໂດຍ ຮູ້ສຶກໂຕ ຮູ້ສຶກໂຕຢູ່ໃນລົມ ແມ່ນ ບໍ່ຮູ້ສຶກຫຍັງກໍ ບໍ່ຮູ້ ບໍ່ມີຄວາມຮູ້ຫຍັງກໍແລ້ວ ກໍບໍ່ເປັນຫຍັງ ໂດຍ ຂໍພຽງຮູ້ຈັກລົມ ຮູ້ຈັກສະພາວະທີ່ມັນເກີດຂຶ້ນ ໂດຍ ລົມລະອຽດ ລົມຫຍາບ ລົມມັນເບິດ ລົມຫຼາຍລົມເນາະ ຂະນ້ອຍເນາະ ເວົ້າເລື່ອງລົມໃຫ້ຟັງແດ່ຕິຂະນ້ອຍ ລົມ ໂດຍ ລົມມີສາມລະດັບ ໂດຍ ອັນໜຶ່ງ ຄົນເຮົາ ລົມອັນດັບແລກ ທີ່ເຮົາເບິ່ງນັກພາວະນາເຮົາ ຄັ້ງແລກເຮົາກໍບໍ່ເຫັນລົມດອກ ໂດຍ ເບິ່ງໄປ ເບິ່ງໄປ ຈົນຄວາມພຽນໄດ້ຂະນ້ອຍ ໂດຍ ເບິ່ງຕະຫຼອດ 24 ຊົ່ວໂມງເດ້ ໂດຍ ການເບິ່ງລົມນີ້ ໂດຍ ເບິ່ງຈົນເຮົາຫຼັບ ເຮົາຕື່ນ ເຮົາມີຄວາມຮູ້ສຶກວ່າເຮົາຕື່ນ ຕື່ນແລ້ວເຮົາຊິເຮັດຫຍັງຕໍ່ ມັນຈະປຸງແຕ່ງຫຍັງ ມັນຈະປຸງແຕ່ງນອນຕໍ່ອີກໜ້ອຍໜຶ່ງ ມັນວ່າ ເຮົາຕ້ອງຮູ້ສຶກຈັ່ງຊັ້ນ ແລ້ວເຮົາດຶງລົມ ດຶງລົມເບິ່ງກ່ອນ ກ່ອນເຮົາຊິຈະລຸກໄປນະ ໂດຍ ກ່ອນເຮົາຈະລຸກຈາກທີ່ບ່ອນນອນ ເບິ່ງລົມ ດຶງລົມ ເບິ່ງລົມກ່ອນ ເບິ່ງຄູ່ມື້ ຈົນມັນເປັນ ຈົນມັນ ຈິດມັນມັດອັນນັ້ນຂະນ້ອຍ ໂດຍ ມັດວ່າ ຄືຄວາມຈຳຂອງມັນນະ ຕ້ອງດູລົມ ຕ້ອງເບິ່ງລົມ ເບິ່ງລົມຕະຫຼອດ ສະແດງວ່າມັນເປັນອານາປານະສັນຍາ ໃຫ້ມັນເປັນ ມັນຈຳ ມັນເປັນອັດຕະໂນມັດ ແມ່ນ ໃຫ້ເປັນອໍໂຕ້ກ່ອນຂະນ້ອຍ ໂດຍ ໂດຍ ອໍ ແລ້ວມັນ ທຸກສິ່ງທຸກຢ່າງ ຖ້າມັນເປັນອໍໂຕ້ແລ້ວ ມັນຈະເບິ່ງມັນເອງ ມັນບໍ່ລືມໂຕມັນເນາະ ມັນບໍ່ລືມ ເວລາເຮົານັ່ງນີ້ ປ່ອຍລົມອອກ ລົມຫຍາບໆນີ້ ສາມສີ່ເທື່ອນີ້ ຕໍ່ໄປມັນກໍຈະນິ່ງມັນເອງ ຈະລະອຽດເຂົ້າ ລະອຽດເຂົ້າ ໂດຍ ຫາຍປຶບ ເມື່ອມັນຫາຍນີ້ນະ ບາງຄົນເຮົາຊິຢ້ານເດ້ ໂດຍ ໂອ້ ລົມຫາຍ ຢ້ານຕາຍບໍ່? ຢ້ານຕາຍ ໂຕນີ້ເສຍເລີຍ ຫາລົມບໍ່ບັດນີ້? ຫາລົມ ຢ້ານຕາຍ ທີ່ຈິງແລ້ວລົມມັນລະອຽດແຮ່ງດີເນາະ ລົມລະອຽດນີ້ ເຈົ້າ ຄວາມສຸກເຈົ້າຊິເກີດເດ້ ໂດຍ ຖ້າເກີດວ່າເຮົາບໍ່ເຫັນຄວາມຄິດ ເຫັນແຕ່ລົມນີ້ ເຮົາຈະເບົາ ເຮົາຈະໂລ່ງ ເຮົາຈະປອດໂປ່ງເລີຍເດ້ ໂດຍ ເຮົາຈະເຫັນແຕ່ຄວາມເກີດດັບ ເກີດດັບ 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 ເກີດດັບຢູ່ນີ້ ສະຕິມັນຈະແຂງຂຶ້ນ ແຂງຂຶ້ນ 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 ມັນນັ່ງຮອດຊົ່ວໂມງ 2 ຊົ່ວໂມງ 2 ຊົ່ວໂມງເຄິ່ງ ຈະເວທະນາຈະເກີດ ຖ້າເຮົາເພັ່ງລົມຢ່າງດຽວ ເຮົາບໍ່ເພັ່ງໄປເພັ່ງທີ່ເວທະນາ ໂດຍ ເຮົາກໍຊິຜ່ານ ອໍ ຜ່ານຈາກເວທະນາໄປ ໂດຍ ຖ້າເກີດວ່າຄົນເຮົາໃນຄູ່ມື້ນີ້ ຍ້ອນຫຍັງທີ່ບໍ່ຜ່ານເວທະນາ? ຍ້ອນປະສົນ ຍ້ອນໄປໃຫ້ຄວາມສຳຄັນກັບເວທະນາ ແມ່ນ ໃຫ້ຄວາມສຳຄັນເວທະນາ ໄປເພັ່ງໃສ່ ໃຫ້ເອົາຊະນະມັນ ໂດຍລືມລົມ ລືມລົມ ແລ້ວໄປເພັ່ງຕົວນີ້ ໂດຍ ມັນກໍເລີຍຜ່ານມັນບໍ່ໄດ້ ແມ່ນຂະນ້ອຍ ຕົວນີ້ສ່ວນຫຼາຍ ອັນນີ້ລົມຄັ້ງທີໜຶ່ງເນາະ ຈະເປັນ ຖ້າຜູ້ໃດເບິ່ງຊິນແລ້ວນະ ໂດຍ ຈົບຜ່ານເວທະນາແລ້ວໃດ ໂດຍ ເປັນ ມັນຈະເປັນຄວັນຢາສູບ ແບບປຸບ ປຸບ ເປັນນຸ່ນນະ ເປັນຄວັນຢາສູບຂາວໆດອກ ປຸບ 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 ອັນນີ້ນ້ອຍໆ ເຂົານ້ອຍກໍ ອັນນີ້ລົມຄັນທີສອງບໍ່? ລົມຄັນທີໜຶ່ງ. ອໍ ລົມຄວັນຢາສູບກ່ອນ ເຂົານະ ປຸບ ປຸບ ດັບ ດັບ ປຸບ ໄປ. ເມື່ອມັນດັບປຸບ ໂຕມັນຈະນິ່ງມັນເອງໜ້ອຍ ມັນຈະດຶງມັນເອງໄດ້ໜ້ອຍ ບໍ່ຄົດ ບໍ່ງໍ ຄໍນັ້ນບໍ່ອຽງ ບໍ່ກົ້ມ ບໍ່ເງີຍ ຕົງບໍ່? ຕົງຊື່ເລີຍ. ມັນເປັນຈັ່ງຊີ້ເລີຍແຫຼະ ມັນຈະຂຶ້ນຈັ່ງຊີ້ເລີຍ. ມັນຈະເຂົ້າໄປນິ່ງໄປ ແຕ່ໃຫ້ຮູ້ສຶກວ່າມັນຊິລອຍ ໂດຍ ແຕ່ຢ່າໄປລອຍກັບມັນ. ໃຫ້ຮູ້ສຶກຊື່ໆວ່າມັນຊິລອຍ. ໂດຍ ລອຍປຸບ ແຂງກະເດ ດຶງເອົາແຕ່ ໃຫ້ມີສະຕິຢູ່ກັບລົມເທົ່ານັ້ນເດ້ ໃຫ້ມັນຮູ້ສຶກວ່າມັນເຂົ້າ ມັນກາງດັງນີ້ຂະໜ້ອຍ. ໂດຍ ລົມລະອຽດມັນຈະຮອດແຕ່ ຮອດໝ່ອງນີ້ ມ້ວນເຂົ້າ ມ້ວນເຂົ້າ ມັນຮອດໝ່ອງນີ້ເດ້. ໂດຍ ລົມນີ້ບໍ່ເຂົ້າຮອດຄໍໄດ້ຂະໜ້ອຍ. ຮອດແຕ່ຫູດັງຊື່ໆເດ້. ມັນຈະຫາຍປຶບ ແຂງເປກໄປ ແລ້ວມັນອີ່ມ ອີ່ມແລ້ວມັນຈະອອກມາຈາກສະມາທິ. ອໍ ມັນຈະຄາຍອອກມາເອງ ເຈົ້າຈະມີຄວາມຮູ້ສຶກ ປຶບ ລົມອັດຄໍເລີຍ ຈະມີຄວາມສຸກນຳ ເວົ້າຫຍັງກະເຫັນຜູ້ນັ້ນຜູ້ນີ້ກະສົງສານ ນ້ຳຕາໄຫຼ ສົງສານເຂົານະ. ປີຕິເກີດເນາະ. ປີຕິເກີດ. ໃນລົມຄັ້ງທີໜຶ່ງເດ້. ໂດຍ ເຈົ້າຊິຮູ້ສຶກ ເຈົ້າຊິສຳຜັດໄດ້ເລີຍ. ແຕ່ຢ່າໄປຫຼົງກັບມັນເດ້ ມັນຢາກເທດ ຢາກບອກ ຢາກສອນຜູ້ນັ້ນຜູ້ນີ້ ກໍມັນສອນມົ້ວເລີຍ ມັນຂາດສະຕິໂຕນີ້ເດ້. ໂດຍ ສອນເລີຍວ່າບຸກຄົນນີ້ເຂົາຮັບຟັງເຮົາບໍ່? ຖ້າເຂົາບໍ່ຮັບຟັງ ເຮົາກໍບໍ່ເຮັດ ບໍ່ສອນ. ປ່ອຍໄປຕາມ ປ່ອຍໄປຕາມກຳເຂົາ. ໂດຍ ໂດຍ ບັດນີ້ລົມທີສອງ ບັດນີ້ ລົມຄັ້ງທີສອງ. ໂດຍ ລົມຄັ້ງທີສອງນີ້ຈະເປັນລົມເມັດ ເມກ ເມັດພລອຍ. ໂອ້ ເມັດພລອຍນີ້ ເຮົາດຶງເຂົ້ານີ້ ເປັນເມັດແບບເພັດເລີຍຂະນ້ອຍ. ໂດຍ ໂດຍ ມັນໃສລະອຽດປະ? ມັນໃສ. ມັນແຕກປຸບ ປຸບ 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 ມັນຈະນິ່ງຂຶ້ນ ນິ່ງຂຶ້ນ. ເຮົາກໍຊິເບິ່ງປຶບ ປຶບ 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 ມັນໃສ ມັນມາຮອດກາງດັງນີ້ຂະນ້ອຍ. ໂດຍ ກາງດັງປຶບ ມັນຈະຫາຍວຶບ. ອໍ ຖ້າເກີດວ່າໂຕນີ້ຫັ້ນນະ ໃຫ້ມີສະຕິຄັກເດ້ ຄັ້ງທີສອງນີ້ຂະນ້ອຍ. ໂດຍ ຖ້າອິງໆໃນຫູນີ້ ສະແດງມັນຊິດັບຂະນ້ອຍ. ດັບນີ້ເຂົ້າຊານຫຍັງຄູບາບໍ່ຮູ້. ດັບປິງໄປເລີຍນີ້ ໂຕນີ້ຕ້ອງລະວັງເດ້ ດັບປິງໄປເລີຍ. ບາງຄັ້ງມັນຈະໝູນຂະນ້ອຍ. ໂດຍ ແບບລົມພາຍຸບໍ່? ແບບລົມພາຍຸເລີຍ ໝູນຕິວ ຕິວ ຕິວ ຕິວ. ຢ່າໄປເຜີ ຢ່າໄປອອກຈາກສະມາທິເດ້. ຈິດມັນພຸບ ຄວາມວິປະຫຼາດໄປເລີຍ. ມີແຕ່ວ່າຕາມຮູ້ເບິ່ງມັນເນາະ. ຕາມຮູ້ມັນຊື່ໆ ມັນໝູນກໍຄື ໂດຍ ມັນສະພາວະຂອງມັນຊື່ໆ. ໂດຍ ປ່ອຍໃຫ້ມັນໝູນໄປໂລດ ປຶບ ນິ່ງໄປ ດຽວມັນຫາຍປຶບໄປ ເຈົ້າຈະມີຄວາມສຸກລະອຽດ ນັ່ງໄປ 3-4 ຊົ່ວໂມງ 4-5 ຊົ່ວໂມງ ບໍ່ມີຄວາມເວທະນາເກີດ ເໝືອນກັບນັ່ງໃນລົມເລີຍ. ບໍ່ ນັ່ງປຶບ ໂອ້ຍ ຄວາມສຸກນີ້ ຢາກເອີ້ນໂຍມພໍ່ໂຍມແມ່ ຢາກເອີ້ນກັນລະຍານະມິດມານັ່ງ ຢາກເຫັນໃຫ້ຍາດໂຍມມານັ່ງເຫັນຄືເຮົານີ້ນະ. ໂດຍ ຢາກໃຫ້ເຂົາໄດ້ຄວາມສຸກນະ. ນັ່ງນິ່ງມາ 5-6 ຊົ່ວໂມງ ໄດ້ອອກມາຈາກສະມາທິ ໂອ້ຍ ມີຄວາມສຸກ ບໍ່ຢາກເວົ້ານຳໃຜເລີຍ. ມີແຕ່ເກີດປີຕິຢູ່ຜູ້ດຽວ ຢາກໄປນັ່ງຢູ່ຢ່າງດຽວຂອງມັນ. ໂຕນີ້ກະ ມັນເປັນອາການຈິດສະຫງົບບໍ່ຈັກ ແບບ ຈິດສະຫງົບ. ອໍ ຕ້ອງເດີນປັນຍາເນາະ. ເດີນປັນຍານີ້ຄືການໄປເຈີສຽງກະທົບ ໃຫ້ໝູ່ດ່າ ໃຫ້ໝູ່ເວົ້າ. ໂດຍ ໂດຍ ມັນຊິ ໃຫ້ໝູ່ຕິເຕືອນ ມັນຊິໄດ້ເກີດປັນຍາເນາະ. ແມ່ນ ວ່າມັນຊິເອົາຕົວເອງລອດຢູ່ບໍ່ເນາະ. ແມ່ນ ບາງຄັ້ງນະ ໂດຍ ມີພໍ່ແມ່ຄູບາອາຈານ ສາທຸ ເພິ່ນເຕືອນສະຕິຂ້ານ້ອຍ. ໂດຍ ດຽວກໍເຫັນເປັນໂຕ ດຽວມຶງກໍໄລ່ຄຸບ ດຽວມຶງກໍຈະເປັນບ້າ. ໂອ້ ທັງໆທີ່ເຮົາບໍ່ໄດ້ເວົ້າຫຍັງໃຫ້ເພິ່ນນີ້ນະ. ເນາະ ເພິ່ນຄືຮູ້ນີ້ນະ. ຂ້ານ້ອຍກໍມີສະຕິກັບຂຶ້ນມາ. ແຕ່ກ່ອນຊິໄປເພິ່ນກໍເວົ້າຢູ່ ໄມ້ອັນຮອດຝັ່ງແລ້ວ ຢ່າໄປຈາກປູ່ເດີ ດຽວຊິບໍ່ເຫັນໜ້າປູ່. ອໍ ມັນຕຳເຂົ້າໃຈເລີຍ. ໂອ້ ສະພາວະທີ່ແບບນີ້ ແບບຄົນມັນເປັນບ້າເນາະ. ໄລ່ຄຸບເງົາ ຄຸບນັ້ນຄຸບ ແມ່ນ ເຂົາວ່າເຫັນນິມິດມັນເປັນຂອງຈິງເດ້. ເຫັນນິມິດເປັນຂອງຈິງນະ. ແລະທີນີ້ຂອງມັນບໍ່ແມ່ນຂອງບໍ່ຈິງ. ມັນບໍ່ຈິງ ເພາະວ່າມັນເກີດຈາກມະໂນຈິດ ມະໂນພາບເດ້. ໂດຍ ຈິດມັນ ເກີດຈາກມະໂນພາບ. ເກີດຈາກມະໂນພາບ ແລ້ວທີນີ້ເຮົາໄປຍຶດສິ່ງນັ້ນວ່າມັນເປັນເລື່ອງຈິງ. ມັນເປັນເລື່ອງຈິງເນາະ. ໄປເວົ້າໃຫ້ຜູ້ອື່ນ ຜູ້ອື່ນເຂົາບໍ່ເຊື່ອຟັງ. ແມ່ນ ແລ້ວໄປຮ້າຍເຂົາເດ້ບັດນີ້ ໄປຮ້າຍເຂົາເດ້ວ່າຄືບໍ່ເຊື່ອນີ້ນະ. ເຊື່ອຈັ່ງໃດ ເມື່ອເຈົ້າເຫັນຜູ້ດຽວ ແລະຜູ້ອື່ນເຂົາບໍ່ເຫັນນຳເຈົ້າ. ຄັນເວົ້າເລື່ອງຕາມທຳວ່າ ເຂົາວ່າເປັນວິປັດສະໂນ. ແມ່ນ ໂດຍ ແນວວິປັດສະໂນ. ໂດຍ ວິປັດສະໂນເປັນຂອງ ມະໂນໄປ ໃຈມັນ ຈິດມັນ ມະໂນພາບ. ໂດຍ ມະໂນພາບ. ແຕ່ທີ່ຈິງຫັ້ນ ຈຸດຈົບຂອງມັນນະ ຄືສະຕິ. ໂດຍ ໂດຍ ແມ່ນ ແມ່ນ ຂະນ້ອຍ ຈະສະຕິປະທານສີ່ກໍຈົບທີ່ສະຕິຢ່າງດຽວ. ສະຕິປະທານສີ່ເນາະ. ແຄ່ຄວາມຮູ້ສຶກວ່າເອົາສະຕິໄປຢູ່ກັບລົມ ໂດຍ ຈົບ. ຖ້າຄົນເຮົາໄປເອົາສະຕິໄປຢູ່ກັບຄວາມຄິດ ໂດຍ ມັນກໍຈະເພີດເພີນ ແມ່ນ ກັບຄວາມຄິດ ແລະໂຕມັນກໍຊິໜັກລົງ ໜັກລົງ ໜັກລົງ ຈິດໃຈມັນກໍຂຸ່ນມົວ ມັນກໍບໍ່ເບົາ ໂຕນີ້. ໂດຍ. ບໍ່ເບົາ ເມື່ອບໍ່ເບົາແລ້ວກະ ຄວາມໂທສະມັນກໍເກີດແລ້ວບັດນີ້. ແນ່ນອນ ເວົ້າຫຍັງກໍຫງຸດຫງິດແລ້ວບັດນີ້. ຟຸ້ງຊ່ານແລ້ວບັດນີ້. ລືມໂຕ ວ່າໂຕເອງຫັ້ນ ວ່າໂຕເອງຫັ້ນປະເສີດ ໂດຍ ປະຕິບັດດີກວ່າຄົນອື່ນເຂົາ. ແມ່ນ. ໂຕນີ້ຝາກເຕືອນຜູ້ທີ່ຍັງ ຍັງບໍ່ທັນເຂົ້າເຖິງ ຍັງບໍ່ທັນເຂົ້າເຖິງຈຸດຕົງນີ້. ໂດຍ ລົມຂັ້ນທີສາມອັນ ໂດຍ. ລົມຂັ້ນທີສາມນີ້ຄື ຄູ່ມື້ນີ້ ປັດຈຸບັນນີ້ ຂ້ານ້ອຍເຂົ້າບໍ່ເກີນ 2 ນາທີ. ໂອ້ ຄັນເຮົານັ່ງປຶບນີ້ ຄັນເຮົາ ຄືສົມມຸດເຮົາສະຫຼະຮ່າງກາຍໄປນີ້ນະ ໂດຍ ໂຕສະອາດສະອາດນີ້ ທ້ອງເຮົາໂລ່ງໆນີ້ ໂດຍ ບາງຄັ້ງ 1 ນາທີ ຫຼື 2 ນາທີກໍໜ້ອຍ ເຂົ້າສະມາທິໄດ້ ເຂົ້າໄວປານ ເຂົ້າໄດ້ ໄວປານນັ້ນ ເພາະວ່າຄວາມສະຕິນີ້ມັນບໍ່ໄດ້ຢູ່ໃນຄວາມຄິດຂອງເຮົາ ໂດຍ ມັນໄປຢູ່ໃນລົມ. ເມື່ອລົມປຶບ ເຮົາດຶງໄປ ປ່ອຍໄປໜຶ່ງທີ ໜຶ່ງສອງທີປຶບ ນັ່ງນິ່ງໆ ເປກເລີຍ ດຶງເຂົ້າ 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 ແລ້ວກໍມັນດຶງເອງຂະນ້ອຍ. ໂດຍ ມັນດຶງເອງເດ້. ມັນດຶງໂຕແຂງ ດຶງປຶກຈັ່ງຊີ້ ແລ້ວກໍລົມຫາຍປຶບ ຫາຍປຶບ ແລ້ວກໍເຮົາໃຫ້ມີສະຕິຢູ່ກັບລົມ ເຫັນແຕ່ຄວາມເກີດດັບ ຊອມເບິ່ງອະ ຈອບເບິ່ງເຂົາເອີ້ນເນາະ ຄື ຈອບເບິ່ງ ຈອບເບິ່ງ ສັງເກດເບິ່ງ ໂດຍ ວ່າມັນເກີດຕອນໃດ ວ່າມັນດັບຕອນໃດ. ຖ້າເກີດວ່າມັນອິງໆນະ ຖ້າເຮົາບໍ່ຢາກຫຼິ້ນກັບມັນນະ ກໍປ່ອຍມັນໄປ. ໂດຍ. ຖ້າເກີດຢາກຫຼິ້ນກໍປ່ອຍມັນໄປ ຖ້າບໍ່ຢາກຫຼິ້ນກໍອອກມາ. ໂດຍ. ແຕ່ວ່າຫຼິ້ນກັບມັນແຫຼະ ຕ້ອງມີຈິດນີ້ຕ້ອງໝັ້ນຄົງເດ້. ອັນໂຕພາຍຸໝູນນີ້ຂະນ້ອຍ ໂດຍ. ໝູນຕິວ ຕິວ ຕິວ ເໝືອນກັບ ເຂົາເອີ້ນຫຍັງ ອັນລົມຫົວກຸດນະຂະນ້ອຍ. ໂດຍ. ນາທີໜຶ່ງເປັນພັນໆ ຕ້ອງມີສະຕິເດ້ ໂຕນີ້ຕ້ອງມີສະຕິ. ຖ້າມັນດັບປຶ້ງໄປ ມັນດິ່ງຂຶ້ນ ມ່ວນ ຄວາມສຸກ. ອໍ. ຖ້າມັນດິ່ງລົງອະ ກັ້ນໃຈໄດ້ຂະນ້ອຍ. ອໍ. ມັນກໍກັ້ນໃຈແບບເຮົາລົງລິບຂະນ້ອຍ ຮຶບ ເຮົາຕ້ອງກັ້ນ ຮຶບ ມັນກໍຍົນ ຍົນ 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 ຈົນຊອດຢູ່ໃສບໍ່ຮູ້. ແຕ່ວ່າຮູ້ສຶກວ່າສຸດໆ ອະ ຈົນຈະໄປເຈີຢູ່ໃນອຸໂມງໃຫຍ່ໆ ເຈົ້າແມ່ນໃຜລະ ເຕັມໂຍເຍຍຢູ່. ໄປນັ່ງເຝົ້າ ມັນອາດຈະສະຫວ່າງຈ້າ ດິ່ງຂຶ້ນມາ. ເມື່ອດິ່ງຂຶ້ນມາປຶບ ມັນກໍເຈີພວກເມກອັນນັ້ນຂະນ້ອຍ ຂາວໆນະ ລອຍ ຂາວໆ ລອຍ ໂອ້ຍ ຄວາມສຸກນີ້ຫາປະມານບໍ່ໄດ້. ຍ່າງຈົງກົມຫຼິ້ນໃນເມກຂາວໆນະ. ເມື່ອມັນອີ່ມຂະນ້ອຍ ຕົວນີ້ ມັນອີ່ມແລ້ວມັນອອກມາ ມັນຄາຍອອກ ແຕ່ວ່າບໍ່ມີສັນຍາເດ້ຂະນ້ອຍ. ບໍ່ມີຄວາມຄິດໃດ ແລ້ວກໍບໍ່ມີຄວາມຢາກໃດ. ໃນຊ່ວງທີ່ເຈົ້າເຂົ້າສະມາທິຕົວນັ້ນນະ ຖ້າເກີດວ່າມີຄວາມຢາກ ມີຄວາມຄິດ ມັນດີຈະອອກມາເລີຍ. ອໍ. ໂຕນີ້ ຖ້າຜູ້ໃດເຂົ້າຮອດຈຸດຕົວນີ້ຈະເຂົ້າໃຈ. ສະແດງວ່າຄວາມຄິດມັນເຂົ້າມາແຊກແຊງ ບໍ່ໄດ້. ຖ້າເກີດເຈົ້າມີຄວາມຈຳ ເຈົ້າຈະອອກຈາກສະມາທິນັ້ນເລີຍ ເຈົ້າຈະດິ່ງເລີຍ ເຈົ້າຈະອອກມືນຕາໂບລເລີຍ. ສະແດງວ່າເຈົ້າພົກຄວາມຄິດໄປນຳ. ບໍ່ໄດ້ ຕົວນີ້ບໍ່ໄດ້ແນ່ນອນ. ຕົວນີ້ລົມຂັ້ນທີສາມ. ຄັນໃຜເຂົ້າຮອດຈຸດຕົວນີ້ ເຂົ້າຂັ້ນທີສາມນີ້ ຜູ້ນັ້ນຈະທຸ່ມເທກັບການປະຕິບັດ ຈະບໍ່ສົນໃຈໃນທາດສີ່ຂັນຫ້າເລີຍ. ໂດຍ ໂດຍ. ຈະແຍກເລີຍ ຈະແຍກສັນຍາ ແຍກເວທະນາ ແຍກສັງຂານ. ອັນນີ້ຄືຄວາມຄິດ ອັນນີ້ຄືຄວາມປຸງແຕ່ງ. ໂດຍ. ອັນນີ້ຄືຮູບ ອັນນີ້ຄືຜູ້ຮູ້ ມັນຈະແຍກເອງຂະນ້ອຍ. ແລະກໍມັນຈະບໍ່ສົນໃຈໃນທາດສີ່ຂັນຫ້ານີ້ ແຕ່ວ່າມັນດູແລຂະນ້ອຍ. ດູແລເພື່ອຫຍັງ? ແລະເພື່ອ ເພື່ອຄົນອື່ນເຂົາ ເພື່ອຄົນອື່ນ. ເຮັດປະໂຫຍດເພື່ອຜູ້ອື່ນເຂົາ ບໍ່ມີຂອງຕົວເອງ ບໍ່ມີຂອງມຶງ ບໍ່ມີຂອງກູ ເພື່ອປະໂຫຍດຂອງຜູ້ອື່ນເຂົາ. ໂຕນີ້ ຄັນເກີດວ່າ ເຮົາໄດ້ປະຕິບັດ ຢ່າໄປຈົ່ມໜັກວ່າມັນລຳບາກ ຢ່າໄປຢາກສະບາຍໜັກ ເພາະວ່າຄວາມລຳບາກ ຄວາມທຸກ ເປັນເຄື່ອງຢູ່ຂອງນັກປະຕິບັດຂະນ້ອຍ. ໂດຍ. ຄວາມລຳບາກນີ້ຊິເຮັດໃຫ້ເຮົາແສງສະຫວ່າງ. ແສງສະຫວ່າງຄືຫຍັງ? ແສງສະຫວ່າງຄືເຫັນຫົນທາງຍ່າງ. ແສງສະຫວ່າງຄືເຮົາຮູ້ແຈ້ງໃນພະທຳວິໄນ ໂດຍ. ຂອງອົງສຳມາສຳພຸດທະເຈົ້າ ຂອງພໍ່ເຮົາ. ເຮົາຮູ້ ມັນເບີກມັນບານ ມັນບໍ່ເສົ້າ ມັນບໍ່ໝອງ ຮູ້ຈັກສັດຈະຄວາມຈິງ ເກີດແກ່ເຈັບຕາຍ. ສຽງຫຍັງເຂົ້າມາ ເຮົາກໍພໍຮູ້ ຮູ້ໝົດ ອາຍະຕະນະ ທັງເຂົ້າ ທັງຫູ ທັງຕາ ທັງລີ້ນ ທັງກາຍ ມັນກະທົບແບບໃດ ເຮົາຮູ້. ມັນມີຜູ້ຮູ້ ແລະ ມັນຊິປຸງແຕ່ງຫຍັງ ມັນຊິຄິດຫຍັງ ມັນຮູ້ກັນວ່າ. ໂດຍ. ເມື່ອມັນຮູ້ແລ້ວປຶບ ມັນປ່ອຍ. ເມື່ອປຶບ ມັນປ່ອຍ. ຖ້າເກີດມັນເຫັນຜູ້ນັ້ນຍຶດ ມັນສົງສານແດ່ ໂອ້ຍ ມັນຄືຍຶດ ມັນຄືບໍ່ປ່ອຍແດ່ ມັນຄືໄປຍຶດອີ່ຫຍັງ ຄືມັນທຸກແທ້ຫັ້ນນະ. ມັນເຫັນເດ້ ມັນເອີ້ນວ່າສະຕິປັນຍາມັນຄົນລະຂັ້ນ ຄົນລະດັບ ຄົນລະຊັ້ນກັນ ແມ່ນບໍ່ຂະນ້ອຍ? ມັນຊິໄປແກ້ເຂົາກໍບໍ່ໄດ້ອີກ ເພາະວ່າເຂົາ ແມ່ນ ສ້າງມາສ່ຳນັ້ນ. ໂດຍ. ເຂົາຝຶກມາສ່ຳນັ້ນ ມີແຕ່ວ່າເຮົາເຫັນຊື່ໆກັນແຫຼະເນາະ. ໂດຍ ແມ່ນ. ຈັ່ງວ່າຍ່າເວົ້າມາ ການປະຕິບັດອານາປານະສະຕິນີ້ ມັນລູກຫຼິ້ນຫຼາຍເນາະ. ອານາປານະສະຕິນີ້ ມັນບໍ່ເນາະ ມັນບໍ່ມີທາງອ້ອມນະຂະນ້ອຍ ມັນຊື່ເດ້. ຊື່ເລີຍ ແລ້ວມັນແຄ່ຄວາມຮູ້ສຶກ ເອົາສະຕິຢູ່ກັບລົມເທົ່ານັ້ນຂະນ້ອຍ. ມັນບໍ່ຕ້ອງໄປດັດຫຍັງມາໃສ່ເລີຍ ແຄ່ເຮົາຮູ້ສຶກລົມຊື່ໆ ດຽວກຳລັງມັນເກີດເອງຂະນ້ອຍ. ໂດຍ. ຢ່າງມາກມາຍມະຫາສານເລີຍ. ຖ້າເຈົ້າພາດແບບວ່າ ມີແຕ່ຕິດກັບຄວາມມ່ວນຄວາມຊື່ນນະຂະນ້ອຍ ຕິດກັບຄວາມຫຼິ້ນຄວາມກິນນະ ເພີດເພີນ ເຈົ້າປະໝາດ ແລະເຈົ້າຕິດກັບຄວາມໂລບນີ້ນະ ເຈົ້າລືມຫົນທາງເມືອບ້ານແດ່ຂະນ້ອຍ ລືມຫົນທາງກັບບ້ານເກີດເຮົາ. ບ້ານຫຍັງຄືບ້ານເກົ່າ ຄືລົມຫາຍໃຈ. ຖ້າເຮົາບໍ່ລືມໂຕນີ້ນະ ເຮົາບໍ່ມີໂອກາດທີ່ຈະໄດ້ໃສ່ອົກຊີຄືເຂົາ. ຖ້າຜູ້ໃດລືມລົມນະ ຜູ້ນັ້ນມີໂອກາດໃສ່ອົກຊີ ແມ່ນບໍ່ຂະນ້ອຍ? ໂດຍ. ໂຕນີ້ເຮົາຢາກເຕືອນ ເຫັນບໍ່? ເປັນຫຍັງຈຶ່ງເຂົ້າຜີປ່າຊ້າ ແລະເຕືອນສະຕິໂຕເອງ ແລ້ວກໍຜູ້ອື່ນໄປນຳເນາະ. ໂດຍ. ອັນນີ້ເປັນຫຍັງມາເທດຢູ່ນີ້ ຫໍເມມນີ້ກະເຕືອນສະຕິ ຢ່າຢູ່ຄິດວ່າຢາກເປັນຢ່າງອື່ນນະ ເຕືອນສະຕິ ເພາະຄວາມຕາຍອະ ມັນເປັນຂອງທ່ຽງ. ໂດຍ. ໃນໂລກໃບນີ້ເປັນຂອງບໍ່ທ່ຽງ ເປັນຂອງອະນິດຈັງ. ຄວາມຕາຍຂອງທ່ຽງ ແມ່ນບໍ່ຂະນ້ອຍ? ແນ່ນອນນະ. ລ້ານເປີເຊັນເລີຍເນາະ. ເຈົ້າຊິມີເງິນ 100 ລ້ານ 1000 ລ້ານ ເຈົ້າຊື້ ລົມຫາຍໃຈ ລົມຫາຍໃຈມື້ວານນີ້ບໍ່ໄດ້. ນີ້ຄືຂອງທ່ຽງແນ່ນອນ ລ້ານເປີເຊັນ. ແຕ່ວ່າອານິສົງຂອງອານາປານະສະຕິນີ້ສຸດຍອດເນາະ ເນາະ. ໂດຍ. ກາມມັນກໍລົດເນາະ ທຸກຢ່າງມັນລົດເນາະ. ກາມນີ້ ກາມນີ້ຂະນ້ອຍ ອັນນີ້ໂຕຂະນ້ອຍເອງໄດ໋. ໂດຍ. ອັນມັນຊິເໝາະສົມບໍ່ ທີ່ຈະເວົ້າໃຫ້ຟັງ ຄືການ ແບບວ່າມັນບໍ່ອັນນັ້ນກະເພາະແລ້ວແຫຼະ ເຂົ້າໃຈຢູ່. ຄືມັນເປັນປີງອະ ມັນບໍ່ມີຄວາມແຂງແຮງເລີຍ. ໂດຍ. ເອີ ຄັນມັນເຫັນແລ້ວ ມັນເຫັນ ມັນຫຼຽວເຫັນແລ້ວປຶບ ໂອ້ ສາກ ເຫັນແຕ່ກະດູກຄາກຊາກ. ມັນຫຼຽວເຫັນໂຄງເລີຍຂະນ້ອຍ. ໂດຍ. ເຫັນໂຄງສ້າງຂອງມັນເລີຍ. ເວລາເຮົາຍ່າງນີ້ຂະນ້ອຍ ເວລາເຮົາຍ່າງທຸດົງນີ້ນະ ຄວາມຮູ້ສຶກອະ ມັນປວດ ມັນເວທະນາ ມັນເກີດ ຫຼຽວເຫັນໂຄງສ້າງມັນເລີຍ. ເຫັນໂຄງສ້າງມັນເລີຍ ໂອ້ ໂຕນີ້ມັນເພ ໂອ້ ໂຕນີ້ມັນພັງ ໂອ້ ໂຕນີ້ມັນນຸ້ມ. ມັນເຫັນຄວາມຮູ້ສຶກ ໂອ້ ມັນນຸ້ມ ມັນແຂງ ຂອງຄວາມສຳຜັດຂອງມັນອະ ມັນມີຄວາມຮູ້ສຶກ ມັນນວດໄປ ນວດໄປ ມັນພິຈາລະນາໃນຮ່າງກາຍມັນ ມັນພິຈາລະນາມັນເອງຂະນ້ອຍ. ມັນເປັນເອງມັນເນາະ. ໂດຍ ມັນເວທະນາເກີດ ມັນພິຈາລະນາມັນເອງເລີຍ. ມັນ ໂອ້ ກະທົບໝ່ອງນີ້ ໂອ້ ມັນອ່ອນໝ່ອງຫັ້ນ ໂອ້ ມັນແຂງໝ່ອງນີ້ ມັນຮູ້ຈັກ ມັນນິ້ມນີ້ຂະນ້ອຍ ມັນສັບໄປສັບມາ ສັບໄປສັບມາ ໂອ້ ຄວາມຮູ້ສຶກມັນຈະວິປັດສະນາ ໂອ້ ມັນຈະມ່ວນເລີຍຂະນ້ອຍ. ມັນເຫັນຕົ້ນໄມ້ຕົ້ນຕອກ ມັນຫຼຽວໄປປຶບ ມັນ ອາຍະຕະນະມັນເຫັນປຶບ ຕາມັນເຫັນປຶບ ໂອ້ ເປັນຂອງບໍ່ທ່ຽງແນ່ນອນ ໂຕຕ່ຳໂຕສູງ ໂຕຄົດໂຕງໍ ປຽບສະເໝືອນກັບຄົນເຮົາ. ມັນພິຈາລະນາມັນເອງເລີຍ. ມັນເຈີສຳຜັດຍ່າງໄປຕົງນີ້ຕົງນັ້ນ. ມັນເປັນ ເອີ້ນວ່າມັນເປັນສຳມາທິດຖິເອງມັນເນາະ. ມັນພິຈາລະນາເປັນໄຕລັກແລ້ວເນາະ. ອັນນີ້ສະມາທິນີ້ນະ ເຮົາບໍ່ຈຳເປັນຕ້ອງວິທີວິຕອງດອກ ແຄ່ເຮົາຮູ້ສຶກສະພາວະ ມັນເກີດດັບ ແລ້ວຮູ້ສຶກວ່າມັນເກີດຂຶ້ນໃນຮ່າງກາຍຂອງເຮົາ ຮູ້ສຶກວ່າມັນເກີດທາງຫູ ທາງຕາ ທາງລີ້ນ ທາງກາຍ ທາງໃຈ ຮູ້ຈັກຄວາມເກີດດັບ ເກີດດັບ ນີ້ເປັນສະມາທິເທົ່ານັ້ນ. ໂດຍ. ເຮົາຊິເຮັດຫຍັງກໍແລ້ວແຕ່ ເຮົາຈະກວາດເຮືອນ ຊິກວາດລານທຳ ຊິກວາດຫຍັງ ຊິປັດ ຊິເຊັດ ຊິຖູ ເຮົາຮູ້ສຶກວ່າເຮົາເຮັດຈຸດຕົງນັ້ນຊື່ໆ ຂ້ານ້ອຍ. ເຮົາເຮັດຫຍັງກໍແລ້ວແຕ່ ໃນພິຈາລະນານີ້ ເຮົາຖູນີ້ ໂອ້ ມີແຕ່ຂີ້ ຂີ້ເລັບ ຂີ້ໄຂ້ ຂີ້ຫຍັງ ຂີ້ແຂ້ວ ຖູແຂ້ວ ຖູຫຍັງ ຂີ້ຫູ ຂີ້ຕາ ມີແຕ່ຂອງເບື່ອໜ່າຍ ຂີ້ ທຸກສິ່ງທຸກຢ່າງມີແຕ່ຂີ້. ໂດຍ. ແຄ່ຄວາມຮູ້ສຶກຊື່ໆ ຂ້ານ້ອຍ. ບັດຄົນທີ່ຍັງຫຼົງໃນທາດສີ່ຂັນຫ້າ ໃນຮ່າງກາຍ ຄວາມສວຍຄວາມງາມນີ້ ໂອ້ຍ ໂຕນີ້ມັນດຳ ຂັດມັນຂາວ ງາມເດ້ ແມ່ນບໍ່ ຂ້ານ້ອຍ? ຍ້ອນຫຍັງ? ຍ້ອນວ່າເຮົາຍັງບໍ່ທັນ ສະມາທິເຮົາຍັງບໍ່ທັນລວມ. ເອີ້ນວ່າອຳນາດ ເອີ້ນວ່າລາຄະຈະລິດ ລາຄະຈະລິດມັນຄອບງຳຢູ່ເດ້ ມັນກໍຕ້ອງໃຫ້ຄວາມສຳຄັນ ໃຫ້ຄວາມສຳຄັນ ມັນກໍຕ້ອງຂັດເກົາ. ໂດຍ. ເພື່ອຫຍັງ? ເພື່ອຄວາມເພີນ ເພື່ອອວດ ເພື່ອໂຊ ແລ້ວກໍເພື່ອສະໜອງມັນຫັ້ນແຫຼະ. ສະໜອງຫຍັງ? ໂດຍ. ສະໜອງກາມ. ສະໜອງກາມຫັ້ນແຫຼະ. ແລະໃຜທຸກ? ຈິດເປັນຜູ້ທຸກ. ຈິດເປັນຜູ້ທຸກ. ຮ່າງກາຍເປັນຜູ້ທຸກ. ໂດຍ. ໃຜສະບາຍ? ກິເລດບໍ່? ກິເລດສະບາຍ. ໂຕນີ້ແນ່ນອນເນາະ. ມັນກໍ ສຸດທ້າຍມາ ມັນກໍແລ້ວ ໂຕນີ້ມັນກໍຢາກອີກ ມັນບໍ່ພໍຈັກເທື່ອ. ບໍ່ສິ້ນສຸດ. ແມ່ນ້ຳສະໝຸດສ່ຳໃດບໍ່ເຄີຍສິ້ນສຸດ ບໍ່ເຄີຍອີ່ມ ຝົນຕົກບໍ່ເຄີຍເຕັມ. ຈິດໃຈຄົນເຮົາຄືກັນ ບໍ່ເຄີຍພຽງພໍ. ຄຳວ່າພໍບໍ່ມີ. ມີແຕ່ມື້ ມີໄປເລື້ອຍໆເນາະ. ມີແຕ່ໄປເລື້ອຍໆ. ເອີ້ນວ່າອຳນາດຂອງຄວາມໂລບ. ຄວາມໂລບເຮັດໃຫ້ເຮົາຕົກທຸກລຳບາກ ເຮັດໃຫ້ເຮົາເປັນເປດເປັນມານ ເຮັດໃຫ້ເຮົາຄວາມໂລບຄວາມຫຼົງ ທຸກສິ່ງທຸກຢ່າງ ຄວາມໂລບ ຄວາມຢາກ. ຖ້າໃຜສິ້ນຢາກ ຜູ້ນັ້ນສິ້ນຄິດ. ໂດຍ. ຄວາມຄິດບໍ່ຕ້ອງໄປຕັດມັນ ແຄ່ຮູ້ມັນຊື່ໆວ່າມັນຄິດ ຮູ້ມັນຊື່ໆວ່າມັນປຸງແຕ່ງ. ໂດຍ. ເຮົາບໍ່ໄປຍຶດໃນຄວາມຄິດ ບໍ່ໄປຍຶດໃນຄວາມປຸງແຕ່ງ ຈົບບໍ່ຂະນ້ອຍ? ແນ່ນອນເດີ. ແຄ່ຮູ້ສຶກໂຕມັນຊື່ໆ ຕັດສະພານມັນເລີຍ. ແມ່ນ. ຖ້າຜູ້ໃດເຫັນນັກພາວະນາເຮົານີ້ນະ ຄູ່ມື້ນີ້ ໂອ້ຍ ທຸກຫຍັງກໍດຽວດຳ ທຸກຫຍັງ ທຸກປູກຄວາມຄິດ ມັນໄປທຸກຫຍັງກັບມັນນະ? ທຳມະຊາດອະ ມັນດິນມີນ້ຳ ມີດິນ ມີນ້ຳ ມີລົມ ມີໄຟ ແມ່ນບໍ່ຂະນ້ອຍ? ມັນເປັນເລື່ອງທຳມະຊາດ ຈະໄປຢຸດຫຍັງ ຢຸດລົມໄດ້ ໄປຢຸດຫຍັງ ຢຸດໄຟໄດ້ ມັນບໍ່ ໄຟອະ ຖ້າເກີດເຮົາໄປດັບມັນ ມັນກໍບໍ່ແມ່ນຂອງທຳມະຊາດ. ໂດຍ. ປ່ອຍມັນ ຮູ້ມັນຊື່ໆ. ໂດຍ. ແມ່ນລະວະ? ມັນດັບເອງ ມັນດັບເອງ ມັນກໍຈົບ ຈິດໃຈມັນກໍເຢັນຊ່ຳ. ໂດຍ. ເຈົ້າໄປດັບມັນ ຫາຫຍັງມາດັບມັນ? ກິເລດ ເຈົ້າຫາມັນໂລດ ໃນໂລກໃບນີ້ ບໍ່ມີວັນຊິດັບມັນໄດ້ ມັນບໍ່ເຄີຍໄວ້ໜ້າໃຜ ກິເລດໂຕນີ້. ແຄ່ຮູ້ສຶກຊື່ໆ ແຄ່ຮູ້ສຶກຊື່ໆ ເຈົ້າເຫັນໂລດ ເຈົ້າເບິ່ງເຫຼັກ ເຫຼັກເສັ້ນໜຶ່ງຂະນ້ອຍ ຖິ້ມລົງນ້ຳ ຫຼືວ່ານ້ຳຖືກມັນນະ ມັນກ່ອຍບໍ່ຂະນ້ອຍ? ບໍ່ໄດ້ກ່ອຍ. ມັນກິນໄປຈົນຮອດມືມັນຕາຍພຸ້ນ. ມັນຢຸດກິນບໍ່? ບໍ່ຢຸດໃດ໋. ມັນກິນຈົນສະໜິມມັນໝົດ ຈົນສະໜິມກິນເຫຼັກຈົນໝົດພຸ້ນນະ ມັນເຖິງຈະຢຸດໄດ້. ກິເລດຄືກັນ ເຊັ່ນດຽວກັນ ບໍ່ແຕກຕ່າງກັນເລີຍ. ຖ້າເກີດວ່າເຮົາຮູ້ວ່າມັນເປັນກິເລດ ຮູ້ວ່າມັນເປັນໄຟ ເຮົາບໍ່ຈັບມັນກໍຈົບ ແມ່ນບໍ່ຂະນ້ອຍ? ໂດຍ. ອັນນີ້ໂລດ ຮູ້ຈັກແລ້ວຈະໄປຈັບມັນ ໄປຫາຫຍັງ? ໄປຫາສິ່ງສະໜອງໃຫ້ມັນມ່ວນ ໃຫ້ມັນຊື່ນ ໃຫ້ມັນພໍໃຈ ໃຫ້ມັນຄວາມລື່ນເລີງຂອງມັນ ເມື່ອບໍ່ໄດ້ດັ່ງໃຈມັນ ມັນກໍເປັນທຸກ. ໂດຍ. ຖ້າເກີດວ່າເຮົາຝຶກອານາປານະສະຕິນະ ການບໍ່ໄດ້ດັ່ງໃຈນີ້ກໍເປັນຄວາມໂກດອີກແລ້ວຮະ. ຄວາມໂກດ ຈາກຄວາມໂລບກາຍເປັນຄວາມໂກດນະ. ໃຜໂກດກໍເປັນຜີເນາະ. ໂດຍ. ໃຜຮ້າຍກໍເປັນຜີ ຜີຫຍັງ? ຜີໂກດ ຜີໂລບ ຜີຫຼົງເນາະ. ແຕ່ວ່າຄົນບໍ່ປະຕິບັດນີ້ ບໍ່ເຂົ້າໃຈເລື່ອງນີ້ ບໍ່ຮູ້ ບໍ່ລະອຽດ. ຄູບາອາຈານເພິ່ນເວົ້າຫຍັງເນາະ ເວລາຄົນປະຕິບັດມາແລ້ວ ໂອ້ ມັນຖືກເບິດວ່າ ດ້ວຍການທີ່ປະສົບການ ເກີດຈາກການປະສົບການ. ໂດຍ ເກີດຈາກການທີ່ເຮົາຮູ້ເຫັນເອງ ເວົ້າມາປັບປັບປັບ ມັນກໍຖືກເບິດເນຍ. ອັນນີ້ຂ້ອຍເວົ້າຕາມຊື່ນະ ໂດຍ ຂ້ອຍອ່ານໜັງສືກໍບໍ່ຄ່ອຍເປັນເນາະ. ໂດຍ. ກະວ່າໂຕໜັງສືພິມໃຫຍ່ໆ ພໍໄດ້ເວົ້າ ເວລາໂທລະສັບນີ້ເວົ້າເອົາ. ໂດຍ. ແຕ່ເກີດວ່າ ມັນຂຶ້ນມາເອງ ມັນເອີ້ນວ່າມັນທັນສະໄໝແດ່ໜ້ອຍໜຶ່ງເນາະ ມັນຂຽນໄດ້. ອັນເວົ້າຜິດເວົ້າຖືກກໍຂໍອະໄພເດີ ເພາະວ່າພໍ່ແມ່ຄູບາອາຈານ ເພາະວ່າຂ້ານ້ອຍຈົບ ປ.4 ແລ້ວກໍບໍ່ໄດ້ຮຽນ. ໂດຍ ນະ ເຂົ້າໃຈ. ອັນນີ້ ແຟນຄລັບກໍຊິເຂົ້າໃຈ. ເພາະວ່າເກີດຈາກການປະຕິບັດ. ຍ່າບໍ່ໄດ້ຂຽນເອົາ ສ່ວນຫຼາຍມີແຕ່ເວົ້າ ເວົ້າໃສ່ໄມ. ເວົ້າໃສ່ໄມ ມັນຂຶ້ນມາເອງ ຈັກຖືກຈັກຜິດ. ໂດຍ ກະມີ ຄືວ່າຄູບາເພັດຢູ່ຂ້າງໆນີ້ກະ ໂດຍ ກໍເຊັກໃຫ້ ເຊັກໃຫ້ເບິ່ງໃຫ້ແດ່ຂ້ານ້ອຍ ໂດຍ ຖືກບໍ່? ຄັນບໍ່ຖືກກະເພິ່ນພິມໃຫ້ໃໝ່. ໂດຍ. ແລ້ວກະຄູບາປອງ ເພິ່ນຢູ່ວັດ ເພິ່ນຈະເປັນຄົນຕອບຄຳຖາມ ແຕ່ ໂດຍ ແຕ່ອາມາດນີ້ເພິ່ນບໍ່ໄດ້ມີໃຜຕອບແລ້ວ ໂດຍ ແຕ່ມີຍາເພັດຈະເປັນຄົນຕອບ. ໂດຍ. ມື້ອື່ນເຮົາຈະອອກບິນທະບາດຢູ່ ໂດຍ ອັນນີ້ອຳເພີຫຍັງບໍ່ຈັກ ອັນນີ້ຈັງຫວັດນະຄອນພະນົມເນາະ. ໂດຍ. ແລ້ວກະຖ້າເກີດວ່າມັນພາສປອດເຮົາເພິ່ນເຮັດໃຫ້ເຕັມທີ່ເນາະ ເພາະວ່າຊິຂ້າມມາໄທນີ້ ເພາະວ່າຍ້ອນ ເພາະວ່າທາງພຸ້ນເພິ່ນກຳລັງຈັດສັນເລືອກຕັ້ງເນາະ. ໂດຍ. ບໍ່ຢາກລົບກວນເພິ່ນ ແລະເຮົາມາຝັ່ງນີ້ ຍ່າງຝັ່ງນີ້ປຶບ ຄົບຕົວນັ້ນແຫຼະ ເຮົາຂ້າມໄປເນາະ ຂ້ານ້ອຍເນາະ. ແມ່ນ ຂ້ານ້ອຍ. ຂ້າມໄປຂຶ້ນພູເຂົາຄວາຍ ແລ້ວຂຶ້ນພູເຂົາຫຼັກ ພໍດີ ໄປພັກຢູ່ພູເຂົາຄວາຍ ວິດເຂດເລືອກຕັ້ງ. ວິດເຂດເລືອກຕັ້ງພໍດີ ໂດຍ ຈັ່ງມັນ ຈັ່ງບໍ່ລຳບາກ ໂດຍ ບໍ່ຢາກຢຸດ ບໍ່ຢາກຢຸດການຍ່າງ ການຍ່າງ ໂດຍ ນະ ບໍ່ຢາກຢຸດພັກ ຢາກໄປເລື້ອຍໆ ເພາະວ່າການປະຕິບັດນີ້ ມັນຕ້ອງສະໝ່ຳສະເໝີບໍ່ຂ້ານ້ອຍ? ຕ້ອງສະໝ່ຳສະເໝີ ແລ້ວມັນເປັນເຄື່ອງຢູ່ຂອງ ໂດຍ ຂອງຂ້ານ້ອຍ. ໂດຍ. ຖ້າຂ້ານ້ອຍບໍ່ປະຕິບັດ ມັນປຽບສະເໝືອນກັບມັນອືດຂຶ້ນນະຂ້ານ້ອຍ ມັນອືດຂຶ້ນ ແຕ່ເຮົາໄປເລື້ອຍໆນີ້ ມັນເຈີພູເຂົາ ເຈີພູຂຽວອຳລຳນີ້ ໂອ້ ໂດຍ ມັນເບີບ ມັນບານອຳລຳເລີຍຂ້ານ້ອຍ. ໂດຍ ມັນບານ ມັນສຸກ. ແຖມ ຖ້າໄປເຈີຜູ້ຄົນຫຼາຍໆນີ້ກໍ ມັນກໍ ມັນຫ່ຽວ ມັນຫ່ຽວ ດອກໄມ້ມັນຫ່ຽວຂ້ານ້ອຍ. ໂດຍ. ແຖມມີປະໂຫຍດກັບໂລກ ກັບສັງຄົມແດ່ເນາະ. ໂດຍ ກັບຄົນສ່ວນຫຼາຍໄດ້ໃສ່ບາດ ໄດ້ຟັງທຳມະ ໄດ້ເຫັນສະມະນະ ເຫັນຄູບາອາຈານ ກໍຖືວ່າເປັນບຸນຍາດໂຍມເດ້ຂ້ານ້ອຍ. ໂດຍ ນັ້ນແຫຼະ ກໍຖືວ່າດີຫຼາຍ. ອັນຍາດໂຍມໃຜເບິ່ງໃນເຟສບຸກຄູບາກໍບໍ່ຕ້ອງໃຫ້ຫຍັງເກາະ ເຂົາເອີ້ນສົ່ງຫຍັງເກາະ ສົ່ງຫຍັງ ເພາະວ່າເຟສບຸກຄູບານັ້ນ ຄູບາຄຣິສຕະກູດພະເມດຕາເນາະ. ໂດຍ. ບໍ່ໄດ້ເປີດລາຍໄດ້ຂ້ານ້ອຍ. ອໍ ເພາະໃຫ້ຫຍັງກໍ ໃຫ້ດອກໄມ້ ໃຫ້ຫຍັງກໍ ອໍ ໃຫ້ດາວ ໃຫ້ດອກໄມ້ ໃຫ້ດາວ ບໍ່ຕ້ອງໃຫ້ເດີ ຍາດໂຍມເດີ. ອັນນີ້ບໍ່ໄດ້ບອກແຕ່ເຫິງ ຄູບາກໍບໍ່ຮູ້ຈັກດອກ. ເຂົາໃຫ້ດາວແລ້ວໃຫ້ໄປແລກເອົາ ເພາະວ່າຄູບາບໍ່ໄດ້ເປີດລາຍໄດ້. ບໍ່ໄດ້ ບໍ່ໄດ້ເນາະ. ແລ້ວກໍເປີດເຟສບຸກໃໝ່ ຝາກຕິດຕາມແດ່ ເພາະວ່າຕົວນີ້ເປັນຫຍັງເຂົາເອີ້ນ ເປັນເພຈ ເປັນຫຍັງ ເປັນເພຈເນາະ ເປັນເພຈເນາະ. ພະເມດຕາຄຣິສຕະກູດ ເຂົ້າປ່າບໍ່? ເຂົ້າສູ່ປ່າ ເຂົ້າສູ່ປ່າ ອໍ ໂດຍ ເຂົ້າສູ່ປ່າເນາະ. ໂດຍ ເອົາຝາກຕິດຕາມເບິ່ງ ເພາະວ່າຈະ ຄັນເກີດວ່າມັນຜ່ານ ເພິ່ນກະຫຍັງທີ່ຈຸດຕົງນັ້ນກະບໍ່ໄດ້ຫຍັງດອກ ບຳລຸງວັດວາອາຮາມເນາະ. ໂດຍ. ຖ້າເກີດມັນຜ່ານ ບໍ່ຜ່ານກໍບໍ່ເປັນຫຍັງ ເພາະວ່າເຮົາຢູ່ເພື່ອຜູ້ອື່ນເຂົາ. ໂດຍ ທຳປະໂຫຍດເນາະ ທຳປະໂຫຍດເພື່ອຜູ້ອື່ນເຂົາ ບໍ່ໄດ້ຢູ່ເພື່ອຕົວເອງເນາະ. ຕົວນີ້ກະ ຢູ່ເພື່ອຕົວເອງ ຈະໄດ້ສ້າງກຸຕິແບບງາມໆ ສ້າງສາລາແບບງາມ ມານອນ ນອນພິພາສາ ກາງດົງກາງປ່າພິພາສາ. ກຸຕິສ້າງແລ້ວບໍ່ໄດ້ຢູ່ ບໍ່ຫຍັງ ເບິ່ງກັນເຈາະໆນີ້ແຫຼະ ຂ້ານ້ອຍກໍຕິດຕາມເບິ່ງ ຂ້ານ້ອຍກໍຮູ້ຢູ່ວ່າ ມັນສະບາຍເກີນເນາະ ສ້າງໃຫ້ຄວາມສະບາຍ ແທນທີ່ຊິເຈົ້າຂອງຊິນອນຊິຫຍັງ ຊິພັກຊິຜ່ອນ ບໍ່ແມ່ນ ເຈົ້າຂອງເຮັດເປັນທົນທຸກລຳບາກຕົວຢ່າງ ມັນບໍ່ແມ່ນເພື່ອເຮົານີ້ ແມ່ນບໍ່? ເພື່ອປະໂຫຍດ ເພື່ອປະໂຫຍດສ່ວນລວມ ເພື່ອປະໂຫຍດຂອງສົງ ເຮັດໃຫ້ເພື່ອສົງ ນີ້ແຫຼະ ຂ້ານ້ອຍກໍໜ້າປຶ້ມໃຈ ໜ້າອະນຸໂມທະນານຳ. ສາທຸ ຂ້ານ້ອຍ. ແຕ່ວ່າໃຜເຫັນຕາມເສັ້ນທາງຍາດໂຍມຢູ່ເມືອງໄທກໍໂມທະນາສາທຸນຳເດີ. ມື້ອື່ນຊິຍ່າງອອກ ອັນນີ້ອຳເພີຫຍັງ ຂ້ານ້ອຍຈື່ໄດ້ບໍ່? ບໍ່ຈັກອຳເພີຫຍັງ ບໍ່ຈັກອຳເພີເນາະ ມີແຕ່ຕ້ອງເຊັກໃໝ່ກ່ອນ. ບ້ານຫຍັງຂ້ານ້ອຍ? ບ້ານປາກຕ້ວຍ. ບ້ານຄວາຍ ປາກຕ້ວຍ ປາກກ້ວຍເນາະ ປາກກ້ວຍ ປາກກ້ວຍເນາະ ປາກຕ້ວຍ ຕ້ວຍ ຕ້ວຍເນາະ. ໂດຍ ປາກຕ້ວຍ ອໍ ປາກຕ້ວຍ ປາກຕ້ວຍ ແລ້ວກໍມື້ ປາກກ້ວຍ ປາກກ້ວຍ ກ້ວຍ ຖ້ວຍຂ້ານ້ອຍ. ຮະ? ຖ້ວຍ ຖ້ວຍເນາະ. ອໍ ສາທຸ ສາທຸ ອ່ານໜັງສືພາສາໄທກໍບໍ່ຄ່ອຍເປັນປານໃດ. ຂ້ານ້ອຍອ່ານແຕ່ອັງກິດ. ແຂ່ງອັງກິດ ແຂ່ງພາສາລາວເທິງກັບຂ້ານ້ອຍບໍ່? ໃຜເຂົ້າມາກະຂໍໂມທະນາກັບຍາດໂຍມ. ອັນນີ້ໄລຟ໌ຄັ້ງແລກໃນຕິກຕັອກເນາະ. ໂດຍ. ຕິກຕັອກກັບເພຈເນາະ. ໂດຍ. ຝາກຕິດຕາມຄູບາເພັດ ກັນລະຍາໂນແດ່ເດີຍາດໂຍມ. ເພາະວ່າເຮົາປະພຶດປະຕິບັດມາຕັ້ງແຕ່ພັນສາແລກ ເດີນວິປັດສະນານຳກັນ ນັ່ງສະມາທິຄູ່ຄຽງຄູ່ບ່າຄູ່ໄຫຼ່ກັນ ໂດຍ ແຕ່ພັນສາແລກ ສາທຸ ຄູ່ມື້ນີ້ກໍຍັງຄົບກັນຄືເກົ່າ ໂດຍ ກັນລະຍານະມິດທີ່ດີ ສາທຸ ຈູງກັນອອກຈາກນະລົກ ໂດຍ ເຈດຕະນາຂອງຄູບາ ໂດຍ ບໍ່ໄດ້ມີຫຍັງ ຄືຕ້ອງການ ໝ່ອງໃດມືດໄປໃຫ້ມັນສະຫວ່າງ ໂດຍ ໝ່ອງໃດບໍ່ມີທຳໄປໃຫ້ມີທຳ ໝ່ອງໃດບໍ່ເຄີຍໄດ້ຍິນກໍໄປເວົ້າໃຫ້ເຂົາໄດ້ຍິນ. ເຈດຕະນາຄືຕ້ອງການໃຫ້ຍາດໂຍມຜູ້ໄດ້ຍິນໄດ້ຟັງອອກຈາກນະລົກ ໂດຍ ບໍ່ໄດ້ມີເຈດຕະນາຢ່າງອື່ນ ບໍ່ມີຫຍັງແອບແຝງ ແນ່ນອນເລີຍ ມີແຕ່ມອບກາຍຖວາຍຊີວິດໃຫ້ພະພຸດ ພະທຳ ພະສົງ ເປັນສະລະນະທີ່ເພິ່ງ ໂດຍ ອັນສູງສຸດໃນຊາດນີ້ ມອບກາຍຖວາຍຊີວິດ ມອບຫົວໃຈໃຫ້ເຕັມ 1000 ດວງ ໃຫ້ແກ່ອົງສຳມາສຳພຸດທະເຈົ້າເນາະ ໂດຍ ໃຜເຂົ້າມາຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກ ຄວາມຈະເລີນ ເຫັນແຈ້ງໃນທຳບໍລິສັດທັງສີ່ ຈົ່ງທຸກຄົນທຸກຕົນດ້ວຍເຖີດ ສາທຸ ສາທຸ ມີຄຳຖາມຢູ່ບໍ່ລູກ? ເຈົ້າກໍບໍ່ອ່ານໃຫ້ແດ່ ບໍ່ມີ ບໍ່ມີເນາະ. ອັນເບິ່ງເປັນຫຼືວ່າຕິກຕັອກ? ປິດບໍ່ເປັນ ປິດບໍ່ເປັນເນາະ. ໄປເບິ່ງແມ່ຍາເພັດ ປິດບໍ່ເປັນ ເປັນຈັ່ງໃດ? ໂອເຄ ບໍ່ ດຽວເພິ່ນເຮັດເອງ. ໂອ້ ໂທ້ ປິດ ຈົບ ເບິ່ງມັນ ປິດຕົວນີ້ ຕົວນີ້.